ສຽງ ບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 19 ເວົ້າກ່ຽວກັບການເຮັດວຽກ. ຂໍ້ 2 ບົດເລື່ອງກ່ຽວກັບການເຮັດວຽກ. ບົດເລື່ອງ ວຽກຕ່າງໆໃນຄອບຄົວຂອງນາງວຽງ. ຕອນແລງ ຄອບຄົວຂອງວຽງທຸກຄົນເຮັດວຽກ. ແມ່, ເອື້ອຍ ແລະ ອາ ເຮັດວຽກຢູ່ເຮືອນຄົວ. ພວກເຂົາເຮັດຫຍັງ? ພວກເຂົາກຳລັງແຕ່ງກິນ. ແມ່ຄົວໄກ່, ເອື້ອຍຕຳແຈ່ວ, ອາເຮັດແກງ, ອ້າຍ ແລະ ພໍ່ເຖົ້າຢູ່ສວນ. ພວກເຂົາເຮັດຫຍັງ? ອ້າຍຜ່າຟືນ ແລະ ພໍ່ເຖົ້າເກັບຜັກ. ແມ່ຕູ້, ອາວ ແລະ ວຽງຢູ່ສວນຄືກັນ. ພວກເຂົາເຮັດຫຍັງ? ແມ່ຕູ້ເກືອໄກ່ ແລະ ໄລ່ໄກ່ເຂົ້າລົກ. ອາວໄລ່ແບ້ເຂົ້າຄອກ. ວຽງເອົາຫຍ້າໃຫ້ຄວາຍກິນ. ພໍ່ ແລະ ນ້ອງຊາຍຢູ່ໃນສວນ. ພວກເຂົາເຮັດຫຍັງ? ພໍ່ມ້ຽນເຄື່ອງມື, ນ້ອງຊາຍອັດປະຕູ. ຫຼັງຈາກກິນເຂົ້າແລ້ວ, ທຸກຄົນພາກັນພັກຜ່ອນ. Thank you, Khun Sisuvong.